ດັ່ງນັ້ນ ພາບຫຼັບໄປແລ້ວ ຂັນກໍດັບໄປ ເອີ້ນວ່າຮ່າງກາຍ ຫຼືວ່າຂັນທັງຫ້າແຕກສະຫຼາຍ ກັບໄປສູ່ຄວາມເປັນຈິງ ຄືວັດຕາ ກັບສູ່ວັດຕາສົງສານ. ດັ່ງນັ້ນ ອັນນີ້ເອີ້ນວ່າການດັບທີ່ໜຶ່ງ ດັບຈາກໂລກມະນຸດ ດັບຈາກໂລກາ. ສ່ວນດັບທີສອງ ເອີ້ນວ່າດັບຈາກກິເລດທັງຫຼາຍ. ກ່ອນຈະໄດ້ດັບຈາກກິເລດທັງຫຼາຍ ເອີ້ນວ່າຕ້ອງໄດ້ຜ່ານການຝຶກຝົນ ດັ່ງທີ່ພໍ່ຂອງອົງພະສຳມາສຳພຸດທະເຈົ້າ ໄດ້ຝຶກມາ ປະຕິບັດມາເປັນແບບເປັນຢ່າງໃຫ້ເຮົາ ດັ່ງທີ່ພະສົງສາມະເນນໄດ້ເດີນຕາມ ຫຼືວ່າຍ່າງຕາມພໍ່ຂອງອົງພະສຳມາສຳພຸດທະເຈົ້າ ເພື່ອປະພຶດດຶງໂຕອອກຈາກກິເລດທັງປວງ ດຶງໂຕອອກຈາກວັດຕະສົງສານ ເພື່ອບໍ່ໃຫ້ກັບໄປເຕົ້າຂົ້ວເມົາມົວໃນສິ່ງຕ່າງໆ. ອັນນີ້ເອີ້ນວ່າການດັບສອງຢ່າງ ມີສອງຢ່າງ ແລະ ໃນນັ້ນອອກຕົນຍາດໂຍມ ຜູ້ທີ່ໄດ້ມາໃນມື້ນີ້ ຫຼືວ່າທັງພໍ່ແມ່ຄູບາອາຈານກໍດີ ເຮົາມາໃນມື້ນີ້ ມາໜຶ່ງເພື່ອສະແດງຄວາມເສົ້າສະຫຼົດໃຈ ຫຼືວ່າໜຶ່ງມາເພື່ອອະນຸເຄາະສົງເຄາະຜູ້ຍັງ ກໍຄືມາໃຫ້ກຳລັງໃຈແກ່ລູກແກ່ຫຼານ ແກ່ອອກຕົນຍາດໂຍມ ມາຊ່ວຍຄ້ຳນຳຊູເຊິ່ງກຳລັງເຫື່ອ ກຳລັງແຮງ ກຳລັງສາຍສັດທາ ໃຫ້ມີຄວາມເຂັ້ມແຂງ. ເມື່ອຜູ້ທີ່ຮັກຜູ້ແພງຈາກໄປແລ້ວ ຄວາມຜູກພັນຍ່ອມເກີດ. ເມື່ອຄວາມຜູກພັນເກີດແລ້ວ ຄວາມຍຶດໜ່ຽວຍ່ອມມີ. ຄວາມຍຶດໜ່ຽວມີແລ້ວ ຄວາມຫ່ວງຫາອາໄລ ຄວາມເສົ້າໝອງຍ່ອມເກີດຂຶ້ນ. ດັ່ງນັ້ນ ມື້ນີ້ເຮົາມາເພື່ອອະນຸເຄາະສົງເຄາະຜູ້ຍັງ ໃຫ້ກຳລັງໃຈຜູ້ຍັງ. ອັນນີ້ຈຸດປະສົງທີໜຶ່ງ. ຈຸດປະສົງທີສອງ ມາເພື່ອພິນິດພິຈາລະນາເອົາທຳມະຈາກຜູ້ໄປ. ມາເອົາທຳມະຈາກຜູ້ໄປ ຄືເຮົາມາພິນິດພິຈາລະນາເອົາທຳມະຈາກພະອາຈານປູ່ບຸນມາຂອງເຮົາ ສີວິໄລ ທີ່ໄດ້ຈາກໄປ ໃຫ້ເຮົາຮູ້ເຖິງຄວາມເປັນຈິງຂອງສັງຂານ ຄວາມເປັນຈິງຂອງໂລກ. ໃຫ້ເຮົາຮູ້ວ່າ ບໍ່ວ່າເຖົ້າ ບໍ່ວ່າແກ່ ບໍ່ວ່າໜຸ່ມ ບໍ່ວ່ານ້ອຍ ບໍ່ວ່າຈະເປັນນັກບວດຊີພາມ ຫຼືຈະເປັນອັນອື່ນກໍດີ ຂະໜາດວ່າອົງພະສຳມາສຳພຸດທະເຈົ້າກໍຍັງໄດ້ຈາກໄປລາໄປ. ດັ່ງນັ້ນ ເຮົາມາເອົາທຳມະຈາກຜູ້ໄປ ຄືມາເອົາທຳມະຈາກພະອາຈານປູ່ເຮົາ ໃຫ້ຮູ້ວ່າ ພິນິດພິຈາລະນາວ່າ ບໍ່ມື້ໜຶ່ງວັນໃດ ເຮົາກໍຕ້ອງຈາກໄປຄືພະອາຈານປູ່ຄືກັນ. ດັ່ງນັ້ນ ໃຫ້ເຮົານີ້ໄດ້ຢ້ຳຄິດ ມີສະຕິ ເພື່ອເຕືອນຕົນເອງຢູ່ຕະຫຼອດເວລາວ່າ ຊ່ວງເວລາທີ່ເຮົາຍັງມີລົມຫາຍໃຈ ມີກຳລັງທີ່ຈະໄດ້ເຮັດ ຈະໄດ້ທຳ ເຮັດແນວໃດ ເພື່ອຈະສ້າງໄວ້ເຊິ່ງກອງການກຸສົນໄວ້ ຝາກໄວ້ໃນໂລກມະນຸດ ແລະ ພ້ອມກັນນັ້ນ ເຮັດແນວໃດເພື່ອຈະໄດ້ມີເຂົ້າໄຖ່ເຂົ້າຖົງໄປໃນປະລະໂລກເບື້ອງໜ້າ. ເອີ້ນວ່າສົມບັດຂອງໂລກຍ່ອມເກີດຂຶ້ນແລ້ວ ຍ່ອມຢູ່ໃນໂລກໃບນີ້. ແຕ່ສ່ວນທີ່ເກີດຈະໄປນຳເຮົາມີຢູ່ສອງຢ່າງ, ໜຶ່ງກໍຄືກຸສົນກັບອະກຸສົນ. ກຸສົນກໍຄືຜົນບຸນທີ່ເຮົາຈະໄດ້ນຳໄປໃນປະລະໂລກເບື້ອງໜ້າ, ກໍຄືດັ່ງທັງທີ່ພະອາຈານປູ່ເຮົາ ຫຼືວ່າພະອາຈານປູ່ບຸນມາ ໄດ້ບວດຮຽນຂຽນອ່ານ ໄດ້ສຶກສາພະທຳມະວິໄນ, ກໍຖືວ່າພະອາຈານປູ່ເຮົານີ້ໄດ້ສ້າງບຸນສ້າງກຸສົນ, ໄດ້ສຶກສາ, ໄດ້ຮຽນຮູ້, ໄດ້ຝຶກຕົນເດ້, ໄດ້ຝຶກຕົນ. ຖືວ່າຜູ້ໄດ້ບວດໄດ້ຮຽນ ເພິ່ນວ່າຜູ້ທີ່ສຸກແລ້ວ ຄືໄດ້ຝຶກແລ້ວ, ຝຶກຈິດເຈົ້າຂອງແລ້ວ. ແລ້ວໃນນັ້ນ ເມື່ອຈາກໄປ ພະອາຈານປູ່ເຮົາກໍໄປຢ່າງສົມກຽດ, ຊ່ວງຍັງມີຊີວິດ ພະອາຈານປູເຮົາ ກໍໄດ້ທຳໜ້າທີ່ໜຶ່ງ ກໍຄືການປົກປ້ອງ ການເບິ່ງແຍງວັດວາພະພຸດທະສາສະໜາ ການສ້າງສາບູລະນະປະຕິສັງຂອນ. ການໃນນັ້ນກໍແມ່ນໄດ້ສ້າງບຸກຄະລາກອນ ສ້າງລູກສ້າງຫຼານ ໃຫ້ເປັນຜູ້ທີ່ມີສິນມີທຳ ໄດ້ດຶງລູກດຶງຫຼານເຂົ້າມາສຶກສາ ເຂົ້າມາໃຫ້ທານໃນວັດວາພະພຸດທະສາສະໜາ ໃຫ້ສອນລູກສອນຫຼານໃຫ້ເປັນຄົນດີຂອງຊາດຂອງສາສະໜາ. ອັນນີ້ຄືການປົກປ້ອງ ໜ້າທີ່ທີໜຶ່ງ. ໜ້າທີ່ທີສອງ ເມື່ອໄດ້ເຂົ້າມາແລ້ວ ໄດ້ທຳໜ້າທີ່ໃນການສຶກສາຮ່ຳຮຽນ ແລ້ວກໍອົບຮົມບົ່ມສອນລູກສິດລູກຫາ ໝອງຈົວໝອງແນ ຄູບາອາຈານ. ອັນນີ້ເອີ້ນວ່າໜ້າທີ່ທີສອງໄດ້ສຳເລັດແລ້ວ ໄດ້ເຮັດໄດ້ທຳ. ໜ້າທີ່ທີສາມ ກໍຄືການສ້າງສານຳພາພວກເພິ່ນຍາດໂຍມ ສ້າງເຊິ່ງວັດວາພະພຸດທະສາສະໜາ, ສ້າງກຸຕິວິຫານໃຫ້ມີຄວາມຈະເລີນງອກງາມ. ອັນນີ້ເອີ້ນວ່າພະອາຈານປູເຮົາໄດ້ນຳພາພວກເພິ່ນຍາດໂຍມ, ນຳພາລູກ, ໄດ້ນຳພາຫຼານ, ໄດ້ທຳໜ້າທີ່ຂອງເພິ່ນ.